ທຳມະດາທຸກຄົນເອີຍ. ທາງເຂົ້າໄຮ່ເຂົ້າສວນກໍໄດ້ ປະມານນີ້ລະ. ຖືວ່າເຂົາເຈົ້າກຳລັງອັນຜາດເຂົ້າທຸກຄົນເອີຍ. ປະມານນີ້ທຸກຄົນເອີຍ ບໍ່ມີຫຍັງຫຼາຍດອກ. ກີມຮອດແລ້ວທຸກຄົນ ເຂົາເຈົ້າຍັງບໍ່ທັນຜາດ ເປັນຈັ່ງໃດ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ໆແມ່ໆ ພີ່ໆນ້ອງໆ ທີ່ເຄົາລົບ ແລະ ນັບຖື ທາງຝັ່ງລາວ ຫຼື ພີ່ນ້ອງທາງປະເທດໄທ ຕ່າງປະເທດກໍດີ. ມື້ນີ້ກໍບໍ່ມີຫຍັງຫຼາຍທຸກຄົນ ພາທຸກຄົນໄປເຂົ້າດົງເຂົ້າປ່າ ຫຼືວ່າເຂົ້າໄປເບິ່ງເຂົາເຈົ້າຜາດເຂົ້າທຸກຄົນເດີ. ຖືວ່າຜາດເຂົ້າແບບວ່າເອົາມືຟາດທຸກຄົນ ແບບບໍ່ໄດ້ໃຊ້ຈັກໃຊ້ລົດທຸກຄົນເດີ ປະມານນີ້. ຖືວ່າເປັນວ່າຍ້ອນຍຸກທຸກຄົນ ຍ້ອນຍຸກຍ້ອນສະໄໝ ຖືວ່າຫ່າງຫາຍຈາກອັນສິ່ງແບບນີ້ລະ ປະມານ 40 ປີ ປະມານນັ້ນ ປານຕະປາງຂ້ອຍ ຕອນຂ້ອຍຍັງເດັກທຸກຄົນ ປະມານອາຍຸ 8-9 ຂວບທຸກຄົນ ເຂົາເຈົ້າເຄີຍຜາດ ແຕ່ວ່າມາວັນນີ້ຂ້ອຍໃຫ້ທຸກຄົນໄປເບິ່ງທຸກຄົນ ເຂົາເຈົ້າຜາດເຂົ້າ ຖືວ່າດົນແລ້ວທຸກຄົນ ຄືວ່າແລ້ວ ຂ້ອຍກະຍັງເດັກໆພຸ້ນລະ ເຫັນເຂົາເຈົ້າເຄີຍຜາດ ຂ້ອຍກະເຄີຍຜາດຢູ່ທຸກຄົນເດີ. ເອົາ ບໍ່ເວົ້າຫຼາຍຫຍັງທຸກຄົນ ຂ້ອຍຂໍຊົມ ຢ່າລືມທຸກຄົນ ຮັກແພງກັນຄືເກົ່າ ຢ່າຖິ້ມຢ່າປະ ຢ່າລະຢ່າໄລ່. ຖືວ່າຜິດພາດປະການໃດກໍຂໍໂທດຂໍອະໄພທຸກຄົນເດີ. ຖືວ່າຕອບເມັ້ນຕອບຫຍັງບໍ່ທຸງບໍ່ທັນກະຢ່າຖືຢ່າວ່າທຸກຄົນເດີ. ທຸກສິ່ງທຸກຢ່າງກໍມີຜິດມີພາດທຸກຄົນເດີ. ເອົາ ບໍ່ຫຼາຍຫຍັງທຸກຄົນເດີ ໄປກັນເລີຍທຸກຄົນ. ບັນຍາກາດຕອນນີ້ກໍຄຶ້ມຟ້າຄຶ້ມຝົນທຸກຄົນເດີ. ຖືວ່າເຂົາເຈົ້າຊິຜາດບໍ່ຈັ່ງໃດ ເຂົາກໍຍັງບໍ່ຮູ້ທຸກຄົນເດີ. ຖືວ່າຄິດວ່າຝົນຊິຕົກບໍ່ ຫຼືວ່າຊິເປັນລົມທຸກຄົນເດີ. ກ່ອນຊິຮອດໄຮ່ຮອດນາກະ ຮອດນາເຂົາເຈົ້າກໍໄກທຸກຄົນເດີ ປະມານ 4 ໂລ ຫຼືວ່າ 5 ໂລໄດ້ທຸກຄົນນະ 5 ຫຼັກໄດ້ ປະມານນີ້ລະ. ຖືວ່າຍ່າງໄປແຕ່ເຊົ້າກໍປະມານ 2 ຊົ່ວໂມງທຸກຄົນ ຊົ່ວໂມງປາຍ ປະມານນັ້ນທຸກຄົນເດີ. ບໍ່ທຳມະດາທຸກຄົນເອີຍ ກ່ອນຊິຮອດໄຮ່ຮອດສວນເຂົາເຈົ້ານີ້ກໍໄດ້ ຂຶ້ນຫົວລົງຫົວຄືເກົ່າທຸກຄົນ. ຈັກກະຝົນຊິຮ່ຳບໍ່ແນວໃດ ຄັນຝົນຕົກຖືວ່າເຂົາເຈົ້າກໍບໍ່ໄດ້ຜາດແລ້ວທຸກຄົນ. ຖືວ່າໃກ້ຈະຮອດແລ້ວທຸກຄົນເດີ ຖືວ່າຮອດສະຖານທີ່ໄຮ່ນາເຂົາເຈົ້າລະ ຖືວ່າມົນຍາໄປທຸກຄົນເດີ ປະມານນີ້ ພາບອາດຈະມົນໜຶ່ງທຸກຄົນເດີ. ກີມຮອດແລ້ວທຸກຄົນ ເຂົາເຈົ້າຍັງບໍ່ທັນຜາດ ເປັນຈັ່ງໃດ ບໍ່ທຳມະດາທຸກຄົນເດີ. ທາງເຂົ້າໄຮ່ເຂົ້າສວນກໍໄດ້ ປະມານນີ້ລະ. ຖືວ່າເຂົາເຈົ້າກຳລັງອັນຜາດເຂົ້າທຸກຄົນເດີ. ຖືວ່າປະມານນີ້ທຸກຄົນເດີ ບໍ່ມີຫຍັງຫຼາຍດອກ. ຖືວ່າປະມານນີ້ທຸກຄົນເດີ ເຂົາເຈົ້າຜາດເຂົ້າກໍຖືວ່າປະມານ 30 ກວ່າປີ ຫຼື 40 ປະມານໄດ້ທຸກຄົນເດີ. ຖືວ່າມາເຫັນວັນນີ້ ສະເພາະເອົາບ້ານຂ້ອຍດອກທຸກຄົນເດີ ສະເພາະແຫ່ງບ້ານຂ້ອຍນີ້ລະ. ບ້ານອື່ນແຫຼະຂ້ອຍກໍບໍ່ຮູ້ ສະເພາະບ້ານຂ້ອຍແຫຼະ ແຕ່ກ່ອນສ່ວນຫຼາຍເຂົາເຈົ້າກໍຜາດແບບນີ້ ແຕ່ປັດຈຸບັນນີ້ລະເຂົາເຈົ້າລະແບບວ່າປັ່ນທຸກຄົນນະ. ມາມື້ນີ້ຖືວ່າ ໄດ້ເຫັນທຸກຄົນເດີ ໄດ້ເຫັນເຂົາເຈົ້າພາດກໍປະມານນີ້ແຫຼະທຸກຄົນເດີ ບັນຍາກາດກໍໄດ້ ຢູ່ຊາຍຂະໜີບທຸກຄົນເດີ ປະມານນີ້ແຫຼະນີ້ ທຸກຄົນ ກໍປະມານນີ້ແຫຼະ ແລ້ວກໍຫັກຄໍທຸກຄົນນະ ຫັກຄໍເຂົາທຸກຄົນເດີ. ຫຼືວ່າຫຼາຍຄົນກໍຄື ຄັນວ່າຜູ້ເຖົ້າຜູ້ໂອ້ເພິ່ນລະ ເພິ່ນເຂົາເຈົ້າຮູ້ແຕ່ກ່ອນນະ ແຕ່ວ່າປັດຈຸບັນນີ້ຂ້ອຍກໍບໍ່ຮູ້ນຳທຸກຄົນນະ ຂ້ອຍກໍ ປະມານນີ້ທຸກຄົນເອີຍ ການພາດເຂົ້າພາດນ້ຳທຸກຄົນເອີຍ ຢູ່ກັບບັນຍາກາດຝົນຊິຕົກທຸກຄົນມື້ນີ້. ເອົາໄມ້ໃສ່ທຸກຄົນເດີ ຕີປັ້ງປັ້ງ ແຕ່ຊາຍແຫ້ງທຸກຄົນເດີ. ຖືວ່າຍົກຕົວຢ່າງ ມື້ນີ້ກໍບາງທີກໍແລ້ວທຸກຄົນເດີ ປະມານນີ້ທຸກຄົນເດີ. ຫຼັງຈາກພາດແລ້ວ ແລ້ວກໍຕີແບບນີ້ທຸກຄົນນະ ເພາະວ່າຕີໃຫ້ມັນລ່ອນ ວ່າງ່າຍຊະ ຄັນບໍ່ຕີພັດແບບວ່າ ມີເມັດໂຕມັນຕົງໆ ດີໆ ພັດມັນບໍ່ອອກທຸກຄົນ ກໍໄດ້ແບບນີ້. ຖືວ່າຫາຊົມໄດ້ຍາກ ເວົ້າຄວາມຈິງເລີຍທຸກຄົນເດີ ປະເພດອັນພາດເຂົ້າໃຊ້ໂດຍມືນີ້. ຖືວ່າແຕ່ກ່ອນເຂົາເຈົ້າພາດແບບນີ້ກະກິນເຫຼົ້າໄຫ້ທຸກຄົນເດ້ ແບບວ່າຕອນຄາວຂ້ອຍຍັງນ້ອຍນະ ເຫັນເຂົາເຈົ້າກິນເຫຼົ້າໄຫ້ໄກ່ຕົ້ມທຸກຄົນເດ້. ໂອ້ ຄັກເດ້ທຸກຄົນເດ້ ແຕ່ວ່າຊ່ວງນີ້ກໍມັນໄກ ກໍແບບບໍ່ໄກແລ້ວ ມີໝູ່ມີຄູ່ມາແລ້ວກໍພາດຽວພາດ ແລ້ວກໍເອົາເຫຼົ້າໄຫ້ກັບໄກ່ຕົ້ມພາກັນກິນທຸກຄົນເດ້. ກໍປະມານນີ້. ນຸ່ງນະ ຊ່ວງ ນຸ່ງຊ່ວງໃຫ້ນ້ອງໜ່ອຍໄປ ຊ່ວງກະເທິງພຸ້ນ. ຖືວ່າປະມານກະສອບກະປະມານ 20 ທຸກຄົນນະ 20 ຫຼື 20 ປາຍນີ້ໄດ໋ທຸກຄົນເອີຍ ປະມານນີ້ລະໄດ໋ ຕາມຂ້ອຍຄິດນີ້ນາ. ຖືວ່າໄກບ້ານທຸກຄົນເອີຍ ລົດປັ່ນເຂົາເຈົ້າບໍ່ມາ ແບບວ່າບໍ່ຫຼາຍ ມັນໄກ ແລ້ວເຂົາເຈົ້າກະເທີນມາທຸກຄົນເອີຍ. ຄັນວ່າຢູ່ໃກ້ກະເລີຍວ່າ ເຂົາເຈົ້າກໍຊິພາດຄືປັ່ນຄືດຽວນີ້ລະ. ກໍເປັນຍ້ອນຍຸກ ຄືຍ້ອນຍຸກຍ້ອນອະດີດທຸກຄົນເອີຍ ເບື້ອງຫຼັງ. ທຸກຄົນນະ ຄລິບນີ້ກໍມາເຖິງຂັ້ນນີ້ກໍຖືວ່າມາເບິ່ງເຂົາເຈົ້າປັ້ນເຂົ້າປັ້ນນ້ຳ ກໍບໍ່ມີຫຍັງຫຼາຍ ຖືປະມານນີ້ທຸກຄົນເອີຍ. ຖືວ່າວິຖີພື້ນບ້ານຂອງແຖວບ້ານຂ້ອຍກໍຖືວ່າມີກໍຄັ້ງແລກ ກໍໃນປີນີ້ກໍເຫັນແຕ່ປີນີ້ລະ 30 ປີຜ່ານມາທຸກຄົນເອີຍ ກໍປະມານນີ້ລະ. ກໍຄືເຫັນທຸກຄົນນະ ຂ້ອຍກໍຫາກໍເຫັນມື້ນີ້ລະ. ຂ້ອຍກໍສົ່ງໄປ ກໍຢ່າລືມທຸກຄົນຮັກແພງກັນຄືເກົ່າ ຢ່າຖິ້ມຢ່າປະຢ່າລະຢ່າໄລ່ທຸກຄົນເອີຍ. ແລ້ວກໍຂໍຂອບຄຸນຂອບຄຸນທຸກຄົນທີ່ຕິດຕາມຮັບຊົມ ທີ່ບໍ່ປະບໍ່ລະ ຂ້ອຍກໍບໍ່ມີຫຍັງ ມີແຕ່ຄຳຂອບບຸນຂອບຄຸນ. ເອົາ ເຈີກັນຄລິບໜ້າ ສຳລັບຄລິບນີ້ຈົບສ່ຳນີ້ທຸກຄົນ. ໃຫ້ຫົກຄົນ ໃຫ້ເຈັດຄົນ ໃຫ້ແຕ່ເຈັດຄົນ. ຄັນໃຫ້ຕົວນັ້ນນະກວ່າໝູ່ 18 ຄົນ ໃຫ້ຕົວນັ້ນ. ເອົາ ມັນໃຫຍ່ລຸ້ນໝູ່ຕົວນັ້ນ. ໃຫຍ່ລຸ້ນໝູ່ຕົວນັ້ນ.